ກະເຮົາມາມອບເງິນເນາະ ສົມທົບກ່ຽວກັບການສ້າງກະຕ໊ອບ ຕໍ່ເຕີມຂອງທາງອ້າຍດອນເພິ່ນເນາະ ທາງບ່າວສັນຍາເພິ່ນມີໂຄງການຕໍ່ເຕີມກະຕ໊ອບໃຫ້ທາງບ່າວດອນເນາະ ພີ່ນ້ອງເນາະ. ແຕ່ທາງແມ່ບ່າວຫຼ້າກໍໄດ້ສົມທົບມາ ກໍຄືທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ສົມທົບເຂົ້າມາເປັນຈຳນວນເງິນຢູ່ 50 ໂດລາ ພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດແບບຊີ້ເລີຍ ອ້ອມມາຊີ້ເລີຍບໍ່ນີ້ຫາ? ປາດ ເຮັດແນວໃດກວ່ານີ້? ເອົາ ສະບາຍດີບ່າວສັນຍາ. ສະບາຍດີບ່າວຫຼ້າ. ອໍ ສະບາຍດີ ສະບາຍດີເນາະ. ໂອ້ ຄັກບໍ່ບ່າວຫຼ້າແບບນີ້? ໂອ້ ຄັກໄດ໋ ເພິ່ນເຮັດແນວໃດນີ້ຫາ? ຄັກເນາະ. ແມ່ນ. ເຮັດໄງເນາະ ແລ້ວຫຼ້າກໍຊິໄດ້ມອບເງິນໃຫ້ທາງບ່າວຍາກ່ອນ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍ ອັນນີ້ກໍເປັນເງິນ 50 ໂດລາ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ມອບສົມທົບໃນການຕໍ່ເຕີມກະຕ໊ອບໃຫ້ທາງອ້າຍດອນເດີ ອ້າຍດອນ. ອ້າວ ກໍຊິໄດ້ມອບໃຫ້ທາງບ່າວຍາເພິ່ນໄປຊື້ເຂົ້າຂອງໂດຍ ອ້າວ ເນາະ ພີ່ນ້ອງເອີຍ. ເບິ່ງ ນັບເບິ່ງກ່ອນເນາະ ອ້າຍດອນເນາະ. ເອີ ນັບເບິ່ງກ່ອນ ໃຫ້ເພິ່ນເບິ່ງນຳກັນຫັ້ນແຫຼະທຸກຄົນ. ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຫຼືອ ກະ 1 ລ້ານກັບ 50 ພັນແມ່ນບໍ່? ແມ່ນ 1 ລ້ານກັບ 50 ພັນ ກໍຄືເງິນອັນນີ້ເພິ່ນໃຫ້ສົມທົບເຂົ້າສັງກະສີນຳບໍ່ ບ່າວຫຼ້າ? ແມ່ນ ຊື້ສັງກະສີເນາະ. ເວົ້າງ່າຍຊື້ ຊື້ຫຍັງກໍໄດ້ທີ່ວ່າເຈົ້າ ຊື້ຫຍັງກໍໄດ້ທີ່ເຈົ້າບໍ່ພໍນະ. ໂອ້ ນັ້ນແຫຼະ. ໂດຍ ໂດຍ ເອົາ ໂດຍ ກໍຖືວ່າຕ່າງຊ່ວຍເຫຼືອກັນ ສົມທົບຊ່ວຍກັນເນາະ. ໂດຍ ຈະເຮັດຈັ່ງໃດເນາະ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະເຮົາມາມອບເງິນເນາະ ສົມທົບກ່ຽວກັບການສ້າງກະຕ໊ອບ ຕໍ່ເຕີມຂອງທາງອ້າຍດອນເພິ່ນເນາະ ທາງບ່າວສັນຍາເພິ່ນມີໂຄງການຕໍ່ເຕີມກະຕ໊ອບໃຫ້ທາງບ່າວດອນເນາະ ພີ່ນ້ອງເນາະ. ແຕ່ທາງແມ່ບ່າວຫຼ້າກໍໄດ້ສົມທົບມາ ກໍຄືທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ສົມທົບເຂົ້າມາເປັນຈຳນວນເງິນຢູ່ 50 ໂດລາ ພີ່ນ້ອງເອີຍເນາະ. ເພື່ອຊື້ສັງກະສີບໍ່ ຫຼືອີ່ຫຍັງກໍແລ້ວແຕ່ບ່າວສັນຍາ ພີ່ນ້ອງເອີຍ. ທາງບ່າວຫຼ້າກໍຈະມອບເປັນເງິນສົດໃຫ້ເພິ່ນເນາະ ໃຫ້ເພິ່ນໄປຈັດການເນາະ ກໍມີແມ່ເພິ່ນແຫຼະ ໄປຈຸດປະສົງຂອງເພິ່ນນັ້ນແຫຼະ ທາງແມ່ທ່ອນແກ້ວແຫຼະ ພີ່ນ້ອງເອີຍ ທີ່ເພິ່ນຢາກຊ່ວຍທາງອ້າຍດອນແຫຼະ ສົມທົບເຂົ້າມາ ພີ່ນ້ອງເອີຍ ເພິ່ນວ່າ ນີ້ ພີ່ນ້ອງເອີຍ. ໂອ້ ເພິ່ນເຮັດແບບຊີ້ເລີຍ ອ້ອມມາຊີ້ເລີຍບໍ່ນີ້ຫາ? ປາດ ເຮັດແນວໃດກວ່ານີ້? ເອົາ ສະບາຍດີບ່າວສັນຍາ. ສະບາຍດີບ່າວຫຼ້າ. ອໍ ສະບາຍດີ ສະບາຍດີເນາະ. ໂອ້ ຄັກບໍ່ບ່າວຫຼ້າແບບນີ້? ໂອ້ ຄັກໄດ໋ ເພິ່ນເຮັດແນວໃດນີ້ຫາ? ຄັກເນາະ. ແມ່ນ. ເຮັດກ່ຽວອ້ອມອັນນີ້ເນາະ ກະຕ໊ອບເລີຍ. ອັນນີ້ບ່າວດອນມັນເຮັດເອງບໍ່? ບໍ່ ອ້າຍເຮັດ. ເຮັດກັບອ້າຍເນາະ. ໂດຍ. ກະມື້ນີ້ກະຊິມາສົມທົບເນາະ ເປັນເງິນທາງແມ່ທ່ອນແກ້ວເພິ່ນ ພີ່ນ້ອງເອີຍເນາະ. ໂດຍ. ສົມທົບຊ່ອຍບ່າວຍາເພິ່ນເນາະ. ໂດຍ. ຊ່ອຍບ່າວຍາກະຊິເປັນຈຳນວນເງິນຢູ່ 1 ລ້ານເນາະ ພີ່ນ້ອງເອີຍ 1 ລ້ານ ປະມານ 50 ພັນນີ້ແຫຼະ ພີ່ນ້ອງເອີຍເນາະ. ກະຊິໄດ້ສົມທົບເຂົ້າໄປໃນການສ້າງ ຊື້ສັງກະສີ ຊ່ອຍບ່າວຍາເນາະ. ກະຕ໊ອບໃຫ້ດອນເນາະ. ແມ່ນ. ເນາະ ຄຳວ່າກະຕ໊ອບແຫຼະບ່າວຫຼ້າ ແຕ່ວ່າເຮົາຈະບໍ່ໄດ້ແອ້ມເດີບ່າວຫຼ້າ ມີແຕ່ເຮົາມຸງສັງກະສີຮອບຊື່ໆ. ໂອເຄເນາະ ໂອເຄໄດ້ສ່ຳນີ້ເນາະ. ໂດຍ ໂອເຄໄດ້ ບ່າວສັນຍາຄິດວ່າສ່ຳ. ບັດສົມມຸດວ່າເຮົາຍ່າງຮອບໆກໍໄດ້ເນາະ. ໄດ້ ເວລາຍາມຝົນ ຍ່າງໄດ້ ອັນນີ້ກໍໄດ້ໝົດ. ແລ້ວເຮົາຂຶ້ນໄປເຮືອນເຮົາ ຂຶ້ນໄປເຮືອນ ວັນນີ້ ເຮົາຢາກເກາະອອກມາພີ້ກໍໄດ້ນີ້ ເຮົາມາກໍໄດ້ອອກມາ ໂດຍ ເກາະເປັນຕອນດຽວເນາະ. ເປັນຕອນດຽວ. ກໍໂອເຄເນາະ ມັນສ່ຳນີ້ມັນກໍໂອເຄເນາະ ອ້າຍດອນເນາະ. ໂດຍ ໂດຍ. ມັນຄ້າຍໆວ່າເຮົາເກາະອອກໄປນະ ມັນກໍສ່ຳເຮືອນຫຼັງໜຶ່ງອະເນາະ. ແມ່ນ ສ່ຳເຮືອນຫຼັງໜຶ່ງ. ກໍຖືວ່າ ສັງກະສີນີ້ເຮົາຄິດວ່າມັນຊິຖືກຫຼາຍແຜ່ນຢູ່ໄດ໋ ເຮົາເບິ່ງ ມັນຊິຕົກຢູ່ໝ່ອງ 20 ປາຍພຸ້ນແຫຼະ ກວ່າເອົາລະ ຫຼື 30 ເນາະ. ພຸ້ນແຫຼະ 30 ພຸ້ນແຫຼະ. ພີ່ນ້ອງເອີຍເນາະ 30 ແຕ່ວ່າຖ້າເບິ່ງ ສັງກະສີນີ້ຈະຕ້ອງເອົາ 12 ຟຸດໃດ໋. ບໍ່ ບໍ່ລະ ເຮົາບໍ່ໄດ້ເອົາ 12 ເຮົາເອົາ 10 ນະ. ບໍ່ ເຮົາແທກເອົາ 10 ແລ້ວເດ້. ອໍ ກໍຄືທາງບ່າວສັນຍາແທກເອົາ 10 ຟຸດເນາະ. ໂດຍ ໂດຍ ທີແລກວ່າຊິເອົາ 12 ມັນເກີນ ມັນຍາວເກີນເນາະ. ນີ້ 12 ນີ້ ນີ້ ກໍເລີຍວ່າເອົາສ່ຳທາງໜ້າຫັ້ນບໍ່ລະ. ອໍ 10 ຟຸດເນາະ. ພີ່ນ້ອງເອີຍ ບ່າວຫຼ້າກໍຊິມາມອບເງິນນັ້ນແຫຼະ ມື້ນີ້ມອບເງິນໃຫ້ບ່າວຍາກ່ອນ ພີ່ນ້ອງເອີຍ. ໂອ້ ໂດຍ ໂດຍ ໂດຍ. ຊິມອບ ອັນນີ້ເງິນທາງຜູ້ໃຫຍ່ ທາງແມ່ທ່ອນແກ້ວບໍ່? ແມ່ນ ທາງອັນເພິ່ນ ຂອບມຸກຂອບໃຈທາງ ເນາະ. ເຮົາກໍຂອບບຸນຂອບຄຸນບ່າວຍາເຊັ່ນກັນເນາະ ທັງຜູ້ໃຫຍ່ທັງບ່າວຍາ ພີ່ນ້ອງເອີຍ ທີ່ຊ່ວຍເຫຼືອມາໃນເຂດອ້າຍດອນ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍດີໃຈນຳເຈົ້າເດີ ໂດຍ ດີໃຈແທນ ພີ່ນ້ອງເອີຍ. ເພິ່ນເຫັນຄົນຂະຫຍັນ ກະ ຢາກຊ່ວຍ ແມ່ນ ອັນ ຊ່ວຍ ເຫັນຄົນຂະຫຍັນ ຄືບ່າວດອນນີ້ບໍ່ຜິດຫວັງ ແບບເຮົາແຕ່ງວຽກມາ ກັບມາແລ້ວເລີຍ ກັບມາແລ້ວເລີຍ. ບາງທີບາງຄັ້ງເຮົາຈົນບໍ່ໄດ້ຖ່າຍຊ້ຳ ເນາະ ມາແລ້ວ ແລ້ວ ແລ້ວເລີຍ ແບບຄ້າຍໆ ຄືວ່າເຮົາບອກເຂົາດຽວເປັນງານເລີຍນະ ເປັນງານເລີຍ. ຄືບອກແບບວ່າເຂົ້າໃຈຫັ້ນນະ ວ່າຄົນເຂົ້າໃຈ ຄົນທີ່ເຂົາຢາກໄດ້ເນາະ. ໂດຍ ກໍຄືຍອມຮັບເຈົ້າອີ່ຫຼີ ໂດຍ ຄົນຢາກໄດ້ອີ່ຫຼີ ໂດຍ ນີ້ແຫຼະ ເພິ່ນຊ່ອຍໄປເພິ່ນດີໃຈໄດ໋ ໂດຍ ເພິ່ນບໍ່ຜິດຫວັງແບບຊີ້ ເພິ່ນບໍ່ຜິດຫວັງ ເນາະ ເພິ່ນຢາກຊ່ອຍຄົນແບບຊີ້ແຫຼະ ໂດຍ ເນາະ ແບບວ່າຊ່ອຍໄປແຫຼະ ອັນໃຊ້ຄຸນຄ່າຂອງເງິນ ຫຼືວ່າໃຊ້ປະໂຫຍດຂອງທີ່ເພິ່ນຊື້ໃຫ້ ໂດຍ ແມ່ນ ແບບວ່າຖືກທາງເນາະ ສູ້ຕໍ່ໄປເດີ ໂດຍ ເຮັດອັນນັ້ນຄືເຈົ້າເຮັດນີ້ແຫຼະ ໂດຍ ດຸໝັ່ນຂະຫຍັນ ເພິ່ນມັກຢູ່ດອກ ໂດຍ ຜູ້ໃຫຍ່ເພິ່ນເຫັນແລ້ວເນາະ ໂດຍ ກໍຖືວ່າທາງເຮົາກະນີ້ແຫຼະ ບ່າວຍາ ອັນຜູ້ໃຫຍ່ຊື້ໄກ່ຊື້ຫຍັງ ອັນໃຫ້ເຮັດຄອກກໍໄກ່ ເພິ່ນເຮັດດີໄດ໋ ໂດຍ ເຮັດດີ ເຮັດງາມນະ ບໍ່ລະ ແມ່ນ ນີ້ແຫຼະເພິ່ນ ຄົນກໍຍ້ອງຫຼາຍເດ້ ຍ້ອງເພິ່ນມາຫຼາຍ ພີ່ນ້ອງເອີຍເນາະ. ແລ້ວລາກໍຊິໄດ້ມອບເງິນໃຫ້ທາງບ່າວຍາກ່ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ອັນນີ້ກໍເປັນເງິນ 50 ໂດລາ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ມອບສົມທົບໃນການອັນຕໍ່ເຕີມກະຕ໊ອບໃຫ້ທາງອັນອ້າຍດອນເດີ ອ້າຍດອນ. ອ້າວ ກໍຊິໄດ້ມອບໃຫ້ທາງບ່າວຍາເພິ່ນໄປຊື້ເຂົ້າຂອງໂດຍ ອ້າວ ເນາະ ພີ່ນ້ອງເອີຍ ເບິ່ງ ນັບເບິ່ງກ່ອນເນາະ ອ້າຍດອນເນາະ. ນັບເບິ່ງກ່ອນ ໃຫ້ເພິ່ນເບິ່ງນຳກັນຫັ້ນແຫຼະທຸກຄົນ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຫຼືອ ກະ 1 ລ້ານກັບ 50 ພັນແມ່ນບໍ່? ແມ່ນ 1 ລ້ານກັບ 50 ພັນ ກໍຄືເງິນອັນນີ້ໃຫ້ສົມທົບເຂົ້າສັງກະສີນຳບໍ່ ບໍ່ລະ? ແມ່ນ ຊື້ສັງກະສີເນາະ ເວົ້າງ່າຍຊື້ ຊື້ຫຍັງກໍໄດ້ທີ່ວ່າເຈົ້າ ຊື້ຫຍັງກໍໄດ້ທີ່ເຈົ້າບໍ່ພໍນະ. ໂອ້ ນັ້ນແຫຼະ ໂດຍ ໂດຍ ເອົາ ໂດຍ ກໍຖືວ່າຕ່າງຊ່ວຍເຫຼືອກັນ ສົມທົບຊ່ວຍກັນເນາະ. ໂດຍ ຈະເຮັດຈັ່ງໃດເນາະ. ອັນນີ້ກໍຈະເປັນເງິນຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າ ກໍຄືແມ່ທ່ອນແກ້ວ ແມ່ທ່ອນແກ້ວເນາະ ພີ່ນ້ອງເອີຍ. ນັ້ນແຫຼະ ກໍຈັ່ງໃດກໍຂອບມົກຂອບໃຈທາງແມ່ເພິ່ນທີ່ຊ່ວຍເຫຼືອມາ. ແມ່ນໆໆ ເຮົາກໍດີອົກດີໃຈທັງອ້າຍເພິ່ນທຸກຄົນ ເພິ່ນໄດ້ອັນກະຕ໊ອບສ່ຳນີ້ ເຮົາກໍ ໂອ້ຍ ດີອົກດີໃຈນຳ ດີໃຈເນາະ ພີ່ນ້ອງເອີຍ. ກໍແມ່ນ ຜູ້ດີ ອັນນີ້ກໍເພິ່ນຫັ້ນແຫຼະສ້າງ ກັບອັນແມ່ຕູ້ USA ສ້າງຕົວນີ້ ແລ້ວກໍ ສ້າງກະຕ໊ອບນີ້ເນາະ ແລ້ວກໍເຫັນເຈົ້າມາແຕ່ງເຕີມອອກມາ ເພິ່ນກໍເລີຍວ່າ ໂອເຄ ເພິ່ນວ່າຊິສົມທົບຊ່ວຍນຳແດ່ນະ ໂດຍ ເນາະ ຈັ່ງໃດກໍຂອບມົກຂອບໃຈເພິ່ນເນາະ ເອົາ ເນາະ ພີ່ນ້ອງເອີຍ ໂດຍ ໂດຍ ເນາະ ທຸກຄົນເອີຍ ອັນສູ້ໆໄປເດີ ອ້າຍດອນກໍໄດ້ເນາະ. ໂດຍ ກໍມາອັບເດດນີ້ແຫຼະພີ່ນ້ອງເອີຍ ອັນເຮືອນຊານເພິ່ນກໍມີການຕໍ່ເຕີມອອກມາແບບຊີ້ແຫຼະເນາະ ວ່າຫຍັງເນາະ ໂດຍ ວ່າຫຍັງເປັນຄົນຊື້ໄມ້ມາ ເພາະວ່າທີແລກຫັ້ນບ່າວສັນຍາວ່າ ອັນຊິເກາະໄປແຕ່ ພີ່ນ້ອງເອີຍເນາະ. ໂດຍ ຫຼັງຈາກທີ່ບ່າວຫຼ້າໄດ້ມອບເງິນໃຫ້ທາງບ່າວຍາແລ້ວກັນເນາະ ໂດຍ ອັນກໍຊິໃຫ້ທາງອັນອ້າຍດອນເດີ ໂດຍ ໂດຍ ຂອບບຸນຂອບຄຸນທາງແມ່ທ່ອນແກ້ວ ຜູ້ທີ່ອຸປະຖຳຄ້ຳຊູເຈົ້າມາຕະຫຼອດເດີ. ໂດຍ ເອົາ ຂອບຄຸນເດີແມ່ທ່ອນແກ້ວທີ່ຊ່ວຍເຫຼືອ ເອື້ອຍທ່ອນແກ້ວ ເອື້ອຍແມ່ທ່ອນແກ້ວ ທີ່ຊ່ວຍເຫຼືອບ່າວດອນມາຕະຫຼອດເນາະ. ບ່າວດອນດີອົກດີໃຈຫຼາຍ ທີ່ເອື້ອຍຊ່ອຍເຫຼືອເບິ່ງແຍງມາຕະຫຼອດເນາະ. ໂດຍ ຖ້າບ່າວດອນກໍຈະຕອບແທນບຸນຄຸນເພິ່ນ ມີຄວາມອວຍພອນ ໃຫ້ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຕໍ່ນີ້ຕໍ່ໄປໃຫ້ມີອາຍຸໝັ້ນຂວັນຍືນເດີເອື້ອຍເດີ. ສາທຸ. ເນາະ ເພິ່ນວ່າບໍ່ມີຫຍັງຊິຕອບແທນບຸນຄຸນຫັ້ນແຫຼະພີ່ນ້ອງເນາະ. ເພິ່ນກໍເວົ້າຜິດແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົ້າ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ເປັນຈັ່ງໃດ ອັນນີ້ເຮັດຈັກມື້ແຫຼະ? ສອງມື້ ສອງມື້. ໂດຍ ໂອ້ ໄວເຕີບເນາະ. ແມ່ນ ໂອ້ ມຸງອ້ອມໄປນີ້ ເຂົາວ່າ ອັນເປັນບ່ອນໄວ້ເຂົ້າໄວ້ນ້ຳກໍໄດ້ເດ້ເນາະ. ໂດຍ ເວລາຝົນຕົກກ່ຽວເຂົ້າເນາະ. ແມ່ນ ຄັກອີ່ຫຼີ ແຕ່ວ່າສ່ວນຫຼາຍກໍໄວ້ເຮັດບ່ອນເຈົ້ານອນນັ້ນແຫຼະ ບ່ອນເຈົ້າຍ່າງ. ໂດຍ ຖືວ່າກວ້າງຂະໜາດເນາະ. ໂດຍ ອະລັງການອີ່ຫຼີເນາະ. ໂດຍ ອັນເກາະອອກໄປເກາະມາຈະສ່ຳເຮືອນເນາະ. ແມ່ນ ເສຍດາຍແຕ່ບໍ່ມີແນວແອ້ມວ່າຊັ້ນຊະ. ແມ່ນ ເນາະ. ໂດຍ ເຖິງທາງບ່າວຍາເພິ່ນກໍຊິເຮັດແຕ່ໂຄງຫຼັງຄາ ແລ້ວກໍມຸງຊື່ໆເນາະ ແລ້ວກໍເສົາໃສ່ເນາະ. ໂດຍ ກໍໂອເຄບໍ່ເຈົ້າວ່າສ່ຳນີ້? ໂອເຄເນາະ ເນາະ ໂອເຄພີ່ນ້ອງເອີຍເນາະ. ກໍຖືວ່າດີໃຈນຳເຈົ້າເດີ ດີໃຈຫຼາຍເລີຍ. ດີໃຈຫຼາຍເນາະ. ບຸນໄດ້ເຕີບແລ້ວເນາະ. ມີຄວາມຮູ້ສຶກຈັ່ງໃດ? ສຸກ ຕື່ນເຕັ້ນ ດີໃຈຫຼາຍທີ່ສຸດ. ເນາະ ພີ່ນ້ອງ ເຄີຍມີຈັກເທື່ອນະ ເຄີຍ ດີໃຈ ຕື່ນເຕັ້ນໜ້ອຍໜຶ່ງຫັ້ນນະ. ດີໃຈຫຼາຍໆໂລດກໍໄດ້. ກໍດີໃຈຫຼາຍ ແມ່ນ ດີໃຈຫຼາຍ. ກໍດີໃຈຫຼາຍແຫຼະເນາະ ໂອ້ຍ ເພິ່ນດີໃຈໜ້ອຍໜຶ່ງ. ແມ່ນ ດີໃຈຫຼາຍໄດ້ນະ. ພີ່ນ້ອງເອີຍ ເພິ່ນກໍດີໃຈຫຼາຍແຫຼະ ພີ່ນ້ອງເອີຍ. ດີໃຈຫຼາຍ ເວົ້າຜິດແດ່ ພີ່ນ້ອງເອີຍ ເນາະ. ໂດຍ ກະຈັກຊິວ່າຈັ່ງໃດນະ ສູ້ໆໄປເດີ. ໂດຍ ເນາະ. ໂດຍ ໂດຍ. ອັນໄດ້ສ່ຳນີ້ກະເປັນບຸນຂອງເຈົ້າແລ້ວໃດ໋. ໂດຍ. ບໍ່ມີໃຜໃດຊິເອົາເງິນມາໃຫ້ເຮົາໄດ້ງ່າຍໆ ມາຊ່ອຍເຫຼືອເຮົານີ້ເນາະ. ຄຳບໍ່ອີ່ຫຼີຫຼໍເດີ. ໂດຍ. ເນາະ. ໂດຍ. ເພາະວ່າເພິ່ນເອັນດູ ເມດຕາ ສົງສານເນາະ. ໂດຍ. ທາງເຈົ້າກະຄົນທີ່ແບບ ສູ້ຊົນເນາະ. ໂດຍ. ສູ້ຊົນກັບຊີວິດເດ້. ໂດຍ. ແບບວ່າຢູ່ລອດມາໄດ້ກະຍ້ອນຄວາມທີ່ຂະຫຍັນເນາະ. ໂດຍ. ເປັນລູກກຳພ້າ ແຕ່ອາໄສຢູ່ນຳເຂົາ ຂະຫຍັນສູ້ອົດທົນແບບ ໝຸ່ນຢູ່ເນາະ. ໂດຍ. ເຂົາໄລ່ເຂົາຮ້າຍໃຫ້ເຂົາບໍ່ໜີ ພີ່ນ້ອງເອີຍເນາະ. ແມ່ນ. ມັນບໍ່ມີບ່ອນໄປແຫຼະເນາະ. ແມ່ນ. ຕົວຄົນດຽວເນາະ. ໂດຍ. ຄັນແມ່ນເຮົາຕັດສິນໃຈເລ່ລ່ອນໄປນຳໝູ່ບ້ານຄົນນີ້ ກໍຊິກາຍເປັນຄົນເລ່ລ່ອນແຫຼະເນາະ. ແມ່ນ ເລ່ລ່ອນແຮງ ເຂົາບໍ່ຢາກດູແລ ແຮງເຂົາສັ່ງເລ່ລ່ອນ. ຕ້ອງນອນໃນດິນກິນໃນຊາຍເນາະ ວ່າຊັ້ນເນາະ. ແມ່ນ ໂດຍ. ບໍ່ມີພໍ່ບໍ່ມີແມ່ ບໍ່ມີມູນບໍ່ມີມັງເນາະ. ໂດຍ. ຊັບສົມບັດຫຍັງກໍບໍ່ມີແມ່ນບໍ່? ບໍ່ມີ ເນາະ ລຳບາກແນ່ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ຄົນເຮົາພີ່ນ້ອງເອີຍ ເກີດມາຕົ້ນທຶນຊີວິດມັນກໍບໍ່ຄືກັນເນາະ. ໂດຍ. ບາງຄົນມີພີ່ມີນ້ອງເນາະ. ໂດຍ. ຄົບສົມບູນແບບເນາະ. ໂດຍ. ແຕ່ບາງຄົນກໍນີ້ແຫຼະພີ່ນ້ອງເອີຍ ໂຊກຊະຕາກຳນົດມາເປັນແບບນີ້ເນາະ. ໂດຍ. ເອົາ ຈັ່ງໃດກໍສູ້ ໂດຍ. ສູ້ຕໍ່ໄປພີ່ນ້ອງເອີຍເນາະ. ໂດຍ. ເພື່ອຂ້າງໜ້າ ເພື່ອມີຜູ້ໃຫຍ່ເພິ່ນເຫັນໂອກາດ ແບບວ່າຢາກຊ່ອຍເຈົ້າເພີ່ມເຕີມກໍ ກໍໃຫ້ເບິ່ງໃຫຍ່ແລ້ວເນາະ. ກໍໜ້າຈະດີພີ່ນ້ອງເອີຍເນາະ ກໍຄັນມັນມີວ່າຊັ້ນຊະ ເຮົາກໍບໍ່ແມ່ນວ່າເນາະ ພີ່ນ້ອງເອີຍເນາະ ກໍຄືວ່າໄປແຫຼະເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ບາດນີ້ກໍຊິໃຫ້ບ່າວດອນພາເລາະເບິ່ງສວນເພິ່ນອີກລອບໜຶ່ງພີ່ນ້ອງເອີຍ. ເລາະເບິ່ງສວນເພິ່ນ ເບ້ຍຜັກນີ້ກໍງາມເຕີບເນາະ. ແມ່ນ. ອັນນີ້ມັນເປັນຜັກຫຍັງນີ້? ຜັກກາດ. ຜັກກາດ ພໍມັນອອກວ່າຊີ້ແລ້ວ ເຮົາກໍເອົາໄປຊຳໃສ່ພຸ້ນແຫຼະເນາະ. ມັນໃຫຍ່ກ່ອນ ແລ້ວກໍໄປຖອນໄປບົ່ງ. ຜັກກາດດອກຂຽວຫັ້ນບໍ່? ດອກເຫຼືອງໆ ເຫຼືອງໆ. ຜັກກາດທີ່ລວກກິນນັ້ນນະ. ຜັກກາດລວກກິນພີ່ນ້ອງເອີຍເນາະ. ຜັກກາດນັ້ນແຫຼະ. ເປັນໄດ໋ ໄກ່ໄຂ່ແລ້ວບໍ່? ບໍ່ເຫັນໄຂ່. ບໍ່ເຫັນເນາະ. ຮັງເຮັດໄປເລີຍ. ຮັງມື້ນັ້ນຈະສານຕໍ່ບໍ່? ສານຕໍ່. ໂອ້ ບໍ່ໄດ້ໄຂ່. ໂອ້ ເດ້ພີ່ນ້ອງເອີຍ ເຮັດຕົວນີ້ ເພິ່ນສານຕໍ່ເດ້ພີ່ນ້ອງເອີຍເນາະ. ແລ້ວຕົວນີ້ເຮັດເຮືອນ ເຮັດເຮືອນຕໍ່ ເຮັດຕໍ່ເຕີມຕົວນີ້ ເຮັດຕົວນີ້. ນີ້ເນາະພີ່ນ້ອງ. ເຮັດຮັງໄກ່ນີ້ແຫຼະ ເປັນໄກ່ສະບາຍ. ຄັກອີ່ຫຼີພີ່ນ້ອງເອີຍ. ໂດຍ ແມ່ນອີ່ຫຼີບ່າວຍາ. ອັນນີ້ແຫຼະຄືເພິ່ນ ຄືບູຮານເພິ່ນເວົ້າແຫຼະ ຄົນຂະຫຍັນຢູ່ໃສກໍບໍ່ອົດຕາຍພີ່ນ້ອງເອີຍ. ໂດຍ. ເນາະ ອັນນີ້ກະອາໄສຢູ່ນຳອັນນີ້ນະ ນຳເອື້ອຍເພິ່ນນີ້ກະສູ້ຊົນອີ່ຫຼີເນາະ ເພື່ອຊິໄດ້ມາແບບນີ້ເນາະ ວ່າຊັ້ນຊະ. ໄປເຫັນອ້າຍດອນເຮັດຊ່ຳນີ້ ເຮົາຈົນຄິດວ່າ ໂອ້ ລາວເປັນຊ່າງມາກ່ອນຜູ້ໃດ. ແມ່ນ ໆ ຖືວ່າງາມ ງາມສຸດໆເລີຍທຸກຄົນເດີ. ແຕ່ວ່າຂ້ອຍຢາກໃຫ້ເຈົ້າລະວັງໃນສ່ວນ ເວົ້າງ່າຍໆຄືປວກ. ແມ່ນ. ຂ້ອຍຢ້ານມັນຂຶ້ນໄປໂຄງຫຼັງຄາ ແຕ່ມັນກິນເຈົ້າ. ເຈົ້າເບິ່ງຕະຫຼອດເດີ ຫາລີນເດີ ຫາລີນດຳ ຫາລີນເສຍມາໃສ່ນີ້ເນາະ. ເບິ່ງ ຖ້າວ່າເຈົ້າເຮັດແບບຊີ້ ມັນກໍແມ່ນຢູ່ວ່າເຮັດໄດ້ງາມ ມັນບໍ່ເກີນປີໜຶ່ງໄດ໋ ຖ້າປວກເຮັດນີ້ເນາະ ວ່າຍາເນາະ. ໂດຍ. ນີ້ເສົາຕົວນີ້ບ່າວຫຼ້າ ວ່າໄປໄດ້. ເອົາມາເບິ່ງດູ. ບອກພໍ່ໃຫ້ທຸກຄົນ ຢາກໃຫ້ໃສ່ເສົາໃໝ່ໄດ້ບໍ່ພໍ່ນີ້? ມັນໜ້ອຍອີ່ຫຼີ. ນີ້ເອົາເສົາໃຫຍ່ນີ້ ເພາະວ່າມັນບ່ອນມັນຈວດກັນ. ເອີ ເອົາເສົາໃໝ່ກໍໄດ້. ເສົາກໍຕັດມີ. ນີ້ໆ ເອີ ຕົວນັ້ນມັນໃຫຍ່ດີນີ້. ອັນນີ້ກໍໄດ້ນີ້. ນີ້ຕົວນີ້. ເອີ ຕົວນີ້ ນີ້ ທີ່ເພິ່ນບັກແລ້ວ. ໂອ້ ນີ້ຕົວນີ້ງາມໄອ້ດອນ. ນີ້ ເອີ ນຳເຈົ້າກໍໄດ້. ອັນນີ້ກໍແຮງງາມແລ້ວຕົວນີ້ນີ້ ເອົາໄດ້ຕົວນີ້ແຮງງາມແລ້ວເນາະ. ປະມານຍັງໂອເຄໄດ້ທຸກຄົນ. ອັນນີ້ມັນໜ້ອຍ ໜ້ອຍແທມໄດ້ເປັນ ຢ່າມັນດອກ. ເອົາຕົວມັນຫາວ ຕົວມັນແຕກນະ. ຢ່າມັນດອກນີ້. ດອກກໍມັນດິບນີ້. ໂດຍ ນັ້ນແຫຼະ. ວັນຈັນເນາະ. ນີ້ພີ່ນ້ອງເອີຍ ວັນຈັນໄອດອນກໍເຮັດບໍ່ໄດ້ຄືກັນນະວະ. ເບິ່ງກ່ອນພີ່ນ້ອງເອີຍ ມາເບິ່ງເຮືອນຊານເພິ່ນກ່ອນພີ່ນ້ອງ. ນີ້ ເຮັດອອກມາພີ້ລະພີ່ນ້ອງເອີຍ. ໂອ້ ເພິ່ນກໍຂຸດເສົາຢ່າງດີເລີຍພີ່ນ້ອງເອີຍ ນີ້ ຂຸດໃສ່ເນາະ ນີ້. ນີ້ພີ່ນ້ອງເອີຍ ບ່ອນຢູ່ບ່ອນນອນເພິ່ນພີ່ນ້ອງ ເພິ່ນກໍມີຊົງເສື້ອ ນີ້ກໍໜ້າຊິມີຊ່ຳນີ້ລະພີ່ນ້ອງເອີຍ. ເບິ່ງ ໜຶ່ງ ສອງ ສາມໂຕພີ່ນ້ອງເອີຍ ບ່ອນແຂນຊົງເສື້ອເພິ່ນນີ້ແຫຼະພີ່ນ້ອງເອີຍ. ຊີວິດຕົວຄົນດຽວ ກິນຄົນດຽວ ນອນຄົນດຽວພີ່ນ້ອງເອີຍ ຄ່ອນຂ້າງຈະລຳບາກແດ່ໜ້ອຍໜຶ່ງເນາະ ແບບວ່າໃຊ້ຊີວິດຄົນດຽວຫັ້ນນະພີ່ນ້ອງເນາະ. ມັນກະຄືວ່າລາວເວົ້າຫັ້ນແຫຼະພີ່ນ້ອງ ຖ້າເຮົາບໍ່ມີພີ່ມີນ້ອງ ບໍ່ມີໃຜເນາະ ມັນກະຍາກລຳບາກ ບໍ່ມີທີ່ປຶກສາພີ່ນ້ອງເອີຍ ຫັນໄປເພິ່ງໃຜກໍບໍ່ໄດ້ເນາະ ແບບວ່າຊິປຶກສາໃຜກໍບໍ່ໄດ້ເດ້ ຖ້າເຮົາບໍ່ມີພີ່ມີນ້ອງເນາະ. ເຮົາແບບວ່າລູກກຳພ້າພີ່ນ້ອງເອີຍ ລູກກຳພ້ອຍພີ່ນ້ອງເອີຍ ບໍ່ມີພໍ່ບໍ່ມີແມ່ ບໍ່ມີພີ່ມີນ້ອງເນາະ ຄ່ອນຂ້າງຈະລຳບາກເລີຍພີ່ນ້ອງເອີຍເນາະ. ເນາະ ໜ້າສົງສານເພິ່ນພີ່ນ້ອງເອີຍ ທາງບ່າວດອນກໍໄດ້. ນີ້ແຫຼະບໍລິເວນຮອບໆເນາະ ນີ້ໄມ້ ໝໍຍາສັ່ງມາມື້ວານນີ້ພີ່ນ້ອງເອີຍ ມາແລ້ວຊຸມເພິ່ນກໍເຮັດໄວອີ່ຫຼີເດ້. ນີ້ພີ່ນ້ອງເອີຍ ມາແລ້ວກໍເຮັດປຸບປັບປຸບປັບເລີຍ ສົມຢາກໄດ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ບໍລິເວນຮອບໆບ້ານເພິ່ນ ສະຖານທີ່ດິນເພິ່ນກໍຊິປະມານນີ້ແຫຼະພີ່ນ້ອງ. ນີ້ ນີ້ ນີ້ນະ ວັດກັນມື້ນັ້ນ ໜ້າຈະປະມານນີ້ແຫຼະພີ່ນ້ອງ. ນີ້ ແລ້ວໄປຫັ້ນພີ່ນ້ອງເອີຍ ດິນທີ່ວ່າທາງຜູ້ໃຫຍ່ບ່າວຍາຊື້ໃຫ້ພີ່ນ້ອງເອີຍເນາະ ຊື້ໃຫ້ທາງບ່າວດອນເພິ່ນ. ນີ້ ນີ້ແຫຼະພີ່ນ້ອງ ນີ້ ກໍໄປ ໜ້າຈະໄປນີ້ແຫຼະພີ່ນ້ອງ ດິນເພິ່ນ ປະມານນີ້ແຫຼະພີ່ນ້ອງ. ນີ້ພີ່ນ້ອງ ໄອດອນວ່າຢາກໄດ້ສີຕໍ່ໄປນີ້ ທຸກຄົນກໍຊິຊື້ໃຫ້ເນາະ. ນີ້ ປ່ອງຫຼາຍປານໃດບ່າວຫຼ້ານີ້ຮະ? ອ້າວ ໂອເຄພີ່ນ້ອງເອີຍເນາະ ມາຮອດທ້າຍຄລິບແລ້ວພີ່ນ້ອງເນາະ ທາງບ່າວຫຼ້າກະບໍ່ມີຫຍັງເນາະ ຊິໃຫ້ເພິ່ນອີກແລ້ວພີ່ນ້ອງ ມີແຕ່ວ່າຊິໄດ້ອຳລາພາຈາກກ່ອນພີ່ນ້ອງເນາະ ຫຼັງຈາກມອບເງິນໄປແລ້ວເນາະ. ໂດຍ ກໍມີແຕ່ວ່າຊິໄດ້ກັບກ່ອນເດີ ໂດຍ ທາງໄອດອນເນາະ ໂດຍ ຊິໄດ້ມາຕິດຕາມເບິ່ງເທື່ອໜ້າພີ່ນ້ອງເອີຍເນາະ. ໂດຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ໄອດອນເດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງເອີຍ ບາຍບາຍພີ່ນ້ອງ.